ສະໜາມກິລາແຂວງຈຳປາສັກແຫ່ງນີ້. ທັງນີ້ກໍເພື່ອແນໃສ່ການໂຄສະນາຜະລິດຕະພັນສິນຄ້າ ເພື່ອເປັນການກະຕຸ້ນການຕະຫຼາດພາຍໃນໃຫ້ມີການຂະຫຍາຍຕົວເພີ່ມຂຶ້ນ, ແນໃສ່ການເຊື່ອມໂຍງກັບບັນດາປະເທດໃນອະນຸພາກພື້ນ, ເຮັດໃຫ້ບັນດາຜູ້ປະກອບການ ຫົວໜ່ວຍທຸລະກິດໄດ້ມີການແລກປ່ຽນເຊິ່ງກັນແລະກັນເຈົ້າ. The event officially opens the trade fair for promoting investment and tourism among East-West South Economic Corridor, Laos, Vietnam, Cambodia, and Thailand at Champasak Stadium of 10 April 2024, aiming to promote products, stimulate marketing within the countries to increase in expansion, focusing on to connect with the sub-regions so that the manufacturer and the business unit operator can exchange the lesson together with the processing, manufacturing, designing, et cetera. This event will be held from 9 to 12 April 2024. ແລະ ໃນງານຄັ້ງນີ້ເນາະ ພວກເຮົາຈະໄດ້ມີການເລີ່ມໃນວັນທີ 9 ຫາ 12 ເມສາ 2024 ເຊິ່ງໃນແຕ່ລະຄ່ຳຄືນກໍຈະມີຫຼາກຫຼາຍກິດຈະກຳໃຫ້ບັນດາທ່ານໄດ້ຮ່ວມ ເອີ້ນວ່າອຸດໜູນເນາະ ຜະລິດຕະພັນທັງສີ່ປະເທດ ແລະ ເພື່ອໃຫ້ບັນດາທ່ານໄດ້ຮັບຊາບ ແລະ ເຂົ້າໃຈລາຍລະອຽດເພີ່ມຕື່ມນັ້ນ ນະໂອກາດນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນ ທ່ານປະລິນຍາເອກ ວິໄລວົງ ບຸດດາຄຳ ເຈົ້າແຂວງແຂວງຈຳປາສັກ ໃຫ້ກຽດຂຶ້ນສູ່ເວທີເພື່ອລາຍງານການຈັດງານ ແລະ ກ່າວເປີດງານວາງສະແດງ ແລະ ຈຳໜ່າຍສິນຄ້າເພື່ອສົ່ງເສີມການຄ້າ, ການລົງທຶນ, ການທ່ອງທ່ຽວ ຕາມແລວທາງເສດຖະກິດຕາເວັນອອກຕາເວັນຕົກພາກໃຕ້ ລາວ, ຫວຽດນາມ, ກຳປູເຈຍ ແລະ ໄທ ຢ່າງເປັນທາງການ. ຂໍຮຽນເຊີນ. Distinguished guests, ladies and gentlemen, in order to make this event meaningful, I'd like to invite PhD Vilaivong Buddhakham, Governor of Champasak Province, to give the opening remarks. ຂໍຮຽນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ລັດຖະມົນຕີກະຊວງການຕ່າງປະເທດທີ່ເຄົາລົບນັບຖືຢ່າງສູງ, ຮຽນທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າທີ່ນັບຖື, ທ່ານກົງສຸນໃຫຍ່ແຫ່ງ ສສ ຫວຽດນາມ, ທ່ານກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍ, ທ່ານກົງສຸນໃຫຍ່ແຫ່ງ ສປປ ລາວ ທີ່ນັບຖື, ບັນດາທ່ານການນຳຂັ້ນສູງຂອງແຂວງ ຈາກ ສສ ຫວຽດນາມ, ຈາກລາຊະອານາຈັກກຳປູເຈຍ, ຈາກ ສປປ ລາວ, ບັນດາທ່ານແຂກທີ່ມີກຽດ ທ່ານຍິງທ່ານຊາຍ ທີ່ນັບຖື ແລະ ຮັກແພງທັງຫຼາຍ. ຕາງໜ້າໃຫ້ອົງການປົກຄອງ ແລະ ປະຊາຊົນຊາວແຂວງຈຳປາສັກ ສຸດທີ່ພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ຕ້ອນຮັບທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນ